ມາຟັງເລື່ອງແປກໆ ກ່ຽວກັບຜີປອບທຸກຄົນ. ທຸກຄົນເຊື່ອເລື່ອງຜີປອບບໍ່? ອາຍຸນວ່າຫຼາຍໆຄົນເຊື່ອເນາະ ແລະ ຫຼາຍໆຄົນກໍຢ້ານ. ອາຍຸນເອງກໍຍັງຢ້ານເນາະ ຂະໜາດຊິເລົ່າກໍຍັງຂົນລຸກລະ. ເລື່ອງນີ້ເປັນເລື່ອງຂອງແມ່ຄ້າ ແມ່ຄ້າຊື້ຂາຍເປັດໄກ່ນີ້ແຫຼະທຸກຄົນ. ຍ້ອນໄປປະມານເກືອບໆ 30 ປີກ່ອນເນາະ ໄດ້ມີແມ່ຄ້າຄົນໜຶ່ງ ລາວເປັນຄົນຮູບຮ່າງອ້ວນເນາະ ອ້ວນ. ລາວມັກຊິໄປຊື້ໄກ່ກັບລູກຊາຍລາວ. ລາວເປັນແມ່ໝ້າຍ ຜົວຕາຍປະ. ລາວລ້ຽງລູກສອງຄົນເນາະ. ລູກຊາຍຜູ້ໜຶ່ງອາຍຸປະມານ 14-15 ປີ ອີກຜູ້ໜຶ່ງຫັ້ນປະມານ 5-6 ປີນີ້ແຫຼະ. ການໄປຊື້ໄກ່ຂອງລາວກໍຄື ຄ່ຳມາເນາະ ລາວຊິຝາກລູກນີ້ໄວ້ກັບພີ່ນ້ອງ ແລ້ວລາວກໍໄປກັບລູກຊາຍເນາະ ລູກຊາຍກົກນີ້ແຫຼະ. ລົດກໍບໍ່ໄດ້ມີຕອນນັ້ນ ຢືມລົດພີ່ນ້ອງເນາະ. ເຂົາມີລົດສອງຄັນ ລົດພີ່ນ້ອງຫັ້ນເຂົາໃຫ້ຢືມ ກໍຄືລົດຮ້າງໆເນາະ ເສື້ອຫຍັງບໍ່ມີແລ້ວ ມັນແຕກມັນຫຍັງເບິດແລ້ວ ທໍ່ກໍດັງໆ. ເວລາລາວໄປ ລາວກໍຖືໄຟໂຄມໄຟສາຍຕິດຫົວເນາະ ໄປກັບລູກ ຖືກະສອບໄປ ແລ້ວກໍໄປເລາະຊື້ໄກ່ຕາມບ້ານນອກເນາະ ຕາມເຂດບ້ານນອກເຮົານີ້ແຫຼະ ຕາມບ້ານຮົ້ວ ບ້ານສວນ ບ້ານທົ່ງໄຮ່ທົ່ງນານີ້ແຫຼະ. ພວກເຂົາຢູ່ໄຮ່ຢູ່ນາເນາະ ຄົນສ່ວນໃຫຍ່ເຂົາຊິລ້ຽງເປັດລ້ຽງໄກ່ຫຼາຍ ກໍແມ່ນຢູ່ໄຮ່ຢູ່ນາເນາະ. ເຂົາກໍໄປກໍບໍ່ແມ່ນຊິມີ ໂທລະສັບກໍບໍ່ຄ່ອຍມີນະ ບໍ່ຄ່ອຍມີດອກ. ບາງເທື່ອລາວມີ ແຕ່ລູກຄ້າບໍ່ມີ ບໍ່ຄ່ອຍໄດ້ໂທຫາກັນດອກ ກໍເລີຍບໍ່ໄດ້ສູ່ໃຊ້ໂທລະສັບ. ມີແຕ່ວ່າໄປຫາກັນໂລດເນາະ ນັດໝາຍກັນແລ້ວກໍໄປຫາກັນ ຖາມກັນໄປຫັ້ນນະ ແບບໄປຊື້ສົດໆ ລຽວໆ ໂລດນະ. ແລ້ວການໄປຊື້ໄກ່ຂອງລາວກໍຄື ລາວກໍໄປເນາະ ຕາມບ້ານນອກ ລາວກໍໄປຖາມວ່າເຮືອນໃດມີໄກ່ຫຼາຍ ຫຼາຍອີ່ຫຼີນີ້ແມ່ນພວກເຂົາຢູ່ເຮືອນສວນເຮືອນນາເນາະ ເຂົາລ້ຽງໄກ່ໄວ້ຫຼາຍ ເປັດໄກ່. ລາວກໍໄປຖາມຊື້ເນາະ ໄປຖາມຊື້ໄດ້ໄກ່ມາ ລາວກໍມັດຂາ ແລ້ວກໍເຮັດເປັນພວງໄວ້ເນາະ ຕໍ່ໄມ້ເນາະ. ຄັນຊິໃສ່ກະສອບກໍຢ້ານມັນຕາຍ ມັດຫ້ອຍໄວ້ຫ້ອຍໄວ້ນະ ເຮັດເປັນພວງເນາະ ທັງສອງຂ້າງ ເອົາໄກ່ຫ້ອຍໄວ້ຫ້ອຍໄວ້ກັບລູກລາວ ລາວກໍໄປຊື້ແບບນີ້ເລື້ອຍໆ ເລື້ອຍໆເນາະ. ເລາະຊື້ບາງມື້ນີ້ກໍໄດ້ໄກ່ປະມານ 20-30 ໂຕ ມື້ໃດບໍ່ໄດ້ກໍປະມານ 10 ໂຕ ຫຼືວ່າເກົ້າໂຕ ແປດເກົ້າໂຕຫຍັງນີ້ແຫຼະ ແຕ່ວ່າໄດ້ມາຕະຫຼອດດອກ. ແລ້ວມາຮອດເຮືອນເນາະ ລາວກໍເອົາມາຂັງໄວ້ ຕື່ນຕອນເຊົ້າ ລາວຕື່ນຕັ້ງແຕ່ເຊົ້າ ລາວຕື່ນຕັ້ງແຕ່ 3 ໂມງ 4 ໂມງນະ ແລ້ວກໍໃຫ້ອາຫານໄກ່ເນາະ ໃຫ້ມັນກິນ ໃຫ້ມັນໄດ້ນ້ຳໜັກ ໃຫ້ມັນຕຸ້ຍມັນພີ ແລ້ວກໍເອົາໄປສົ່ງພໍ່ຄ້າແມ່ຄ້າຢູ່ຕະຫຼາດ. ບາງເທື່ອລາວກໍໄປນັ່ງຂາຍເອງ ໄປຕະຫຼາດກໍໄປຕັ້ງແຕ່ເຊົ້າໄດ໋ ໄປຕັ້ງແຕ່ 3 ໂມງ 4 ໂມງ 3 ໂມງ 4 ໂມງ ແບບນີ້ທຸກມື້ທຸກມື້ເນາະ ຫາເງິນລ້ຽງລູກ. ແລ້ວເປັນແມ່ຮ້າງ ມັນເປັນແມ່ໝ້າຍ ຜົວຕາຍປະ ກໍບໍ່ມີຄົນເອົາແລ້ວເນາະ ແລ້ວລາວເປັນແມ່ຄ້າແບບວ່າລາວອ້ວນລາວຫຍັງແຫຼະເນາະ ແບບ ຊິເວົ້າແລ້ວກໍລາວກໍບໍ່ແມ່ນຄົນງາມຫັ້ນນະ ກໍເລີຍບໍ່ໄດ້ຜົວ ກໍເລີຍສູ້ຊີວິດວ່າຊັ້ນຊະກັບລູກເນາະ. ລາວກໍໄປຂາຍແບບນີ້ເລື້ອຍໆ ເລື້ອຍໆ ຈົນມີກະທັ່ງຊ່ວງໜຶ່ງເນາະ ແຖວບ້ານຂ້າງໆລາວຫັ້ນ ເຂົາຊ່າກັນວ່າເຂົາເຫັນຜີປອບ ເຫັນເປັນແສງໄຟໃນເວລາກາງຄືນຫັ້ນນະ ແລ້ວກໍເກີດມີໄກ່ຂອງຊາວບ້ານນີ້ຕາຍ ໄກ່ຂອງຊາວບ້ານຕາຍ ແລ້ວຕື່ມກັບມັນມີແມ່ຂາວເນາະ ຫຼືວ່າແມ່ຊີນີ້ ໃສ່ຊຸດຂາວ ໃສ່ຂາວຫົ່ມຂາວນີ້ແຫຼະ ລາວຫັ້ນສາມອົງເດ້ ແມ່ຂາວນີ້ສາມອົງ ຍ່າງເຂົ້າມາແຖວບ້ານນີ້ແຫຼະ ແລ້ວກໍມາຂໍພັກຢູ່ໃນວັດເນາະ ຂໍພັກຂໍເຊົາໃນວັດ ຈັກວ່າເພິ່ນມີຈຸດປະສົງຊິຍ່າງໄປໃສດອກ ຄວາມໝາຍວ່າຄ່ຳໃສນອນຫັ້ນນະ ມີເທື່ອໜຶ່ງເພິ່ນມາພັກຢູ່ໃນວັດເນາະ ແລ້ວຊາວບ້ານເຂົາຮູ້ຂ່າວ ເຂົາກໍໄປໃຫ້ລາວມັດແຂນ ໄປໃຫ້ລາວຜູກແຂນ ໄປຂໍໂຊກຂໍລາບຫຍັງຫັ້ນນະ. ແລ້ວຊ່ວງແມ່ຂາວມາລະ ເລີ່ມມີໄກ່ຕາຍ ເລີ່ມມີຄົນເຫັນເປັນແສງໄຟຫຍັງຫັ້ນນະ ແລ້ວບັດນີ້ເຂົາກໍເລີຍຢາກຂາຍໄກ່ເນາະ ເຂົາກໍຕິດຕໍ່ມາຫາລາວ ລາວ ມາເອົາໄກ່ແດ່ ຢາກຂາຍໄກ່ ເພາະວ່າມີຄົນ ມີໄກ່ຕາຍຈັ່ງຊັ້ນຈັ່ງຊີ້ນະ ລາວກໍໄປຊື້ເນາະ. ເອົ້າ ຈາກທີ່ວ່າຄົນບໍ່ຢາກຂາຍເນາະ ຄືເຮືອນຫຼັງນັ້ນ ລາວໄປຖາມໄກ່ ເພິ່ນມີເປັດມີໄກ່ຫຼາຍ ລາວໄປຖາມເພິ່ນບໍ່ຂາຍ ແຕ່ມາມື້ໜຶ່ງລະເພິ່ນຢາກຂາຍນະ ລາວກໍເລີຍຖາມວ່າ ເປັນຫຍັງຈຶ່ງຢາກຂາຍ ໄກ່ມັນຕາຍພາຍຸບໍ່ ໄກ່ມັນຕາຍຫ່າບໍ່ ບໍ່ ເພິ່ນວ່າ ຂ້ອຍເຫັນເຂົາເວົ້າວ່າ ພວກຊາວບ້ານນີ້ແຫຼະວ່າໄກ່ເຂົາຕາຍ ເຂົາຢາກຂາຍເນາະ ເຂົາວ່າຜີປອບກິນ ຂ້ອຍກໍເລີຍຢ້ານ ຢ້ານຜີປອບມາເຮືອນນີ້ແຫຼະ ອັນຄວາມໝາຍນະ ຂ້ອຍມີລູກນ້ອຍ ລາວວ່າຢູ່ເຮືອນ ລາວກໍເລີຍຂາຍ ກໍຂາຍຍົກເລົ້າເນາະ. ມື້ນັ້ນລາວຊື້ຕັ້ງແຕ່ສອງຫຼັງຄາເຮືອນ ລາວໄດ້ໄກ່ເກືອບ 50 ໂຕ ໄດ້ຫຼາຍຂະໜາດ ຈົນຊິເອົາເມືອບໍ່ເບິດຫັ້ນນະ ເງິນກໍບໍ່ພໍແດ່ລາວວ່າ. ປົກກະຕິລາວຊິເລາະຫຼາຍຫຼັງເນາະ ອັນນັ້ນໄປແຕ່ສາມຫຼັງກໍໄດ້ໄກ່ຫຼາຍແລ້ວນະ ກໍເລີຍພໍແລ້ວ ລາວກໍເລີຍເມືອມື້ນັ້ນ ກໍເວົ້າກັບລູກວ່າ ເອີ ເນາະ ແມ່ນບໍ່ຄືຊາວບ້ານເວົ້ານີ້ ວ່າຜີປອບເຂົ້າບ້ານ ແລ້ວເຂົາຢາກຂາຍເປັດຂາຍໄກ່ອອກ ເຂົາຢ້ານ ຢ້ານໄກ່ຕາຍແດ່ ຢ້ານຜີປອບຜີສັງມັນມາເຮືອນແດ່ນະ. ໃນຄວາມເຊື່ອຂອງຄົນຕອນນັ້ນເນາະ ເຂົາເຊື່ອເຂົາຢ້ານອີ່ຫຼີ. ບາດນີ້ລາວກໍມາຂັງໄວ້ເນາະ ລາວກໍເຊື່ອແດ່ບໍ່ແດ່ຫຍັງຫັ້ນນະ. ແລ້ວໃນຄືນນັ້ນເນາະ ລາວກໍຂຶ້ນນອນຕາມປົກກະຕິ ໄກ່ລາວກໍຂັງໄວ້ ເອົາກະສຸ່ມງຸ້ມໄວ້ເນາະ ງຸ້ມໄວ້ ງຸ້ມໄວ້ ງຸ້ມໄວ້. ແລ້ວໃນຄືນນັ້ນ ລາວນອນຫຼັບ ຫຼັບແບບຫຼັບສະໜິດຂະໜາດ ນອນຫຼັບສະໜິດເລີຍ ຈົນຊິຮອດ 5 ໂມງ ລາວຈັ່ງຕື່ນ. ປົກກະຕິລາວຊິຕື່ນແຕ່ 4 ໂມງ ຕື່ນອັດຕະໂນມັດເລີຍນະ ໂດຍທີ່ວ່າບໍ່ມີໂມງປຸກອີ່ຫຍັງດອກ. ໄດ້ຍິນສຽງໄກ່ຂັນລາວກໍຕື່ນ. ອັນນີ້ລາວວ່າລາວນອນແສບນອນນົວເນາະ ຄືແບບວ່າມີຫຍັງມາເກ້ຍມາກ່ອມຫັ້ນນະ ແບບນອນຫຼັບຂະໜາດ ຈົນ 5 ໂມງ ຈົນຕາເວັນເລີ່ມແຈ້ງສະຫວ່າງຂຶ້ນແລ້ວ. ໂອ້ ລາວຕື່ນມາລາວວ່າ ມັນຊິທັນຄ້າທັນຂາຍບໍ່ ປານນີ້ໄກ່ແຮງຫຼາຍ. ກໍເລີຍຢາກຮ້າຍໃຫ້ຕົວເອງຫັ້ນນະ ທີ່ວ່າຕື່ນສາຍ ມັນຊິທັນເອົາໄກ່ໄປຄ້າໄປຂາຍທີ່ຕະຫຼາດບໍ່ນະ. ແມ່ຄ້າປານນີ້ເຂົາຊື້ເຂົາເມືອເຂົານັ້ນເຂົານີ້ແລ້ວນະ ແຮ່ງມີໄກ່ຊື້ມາຫຼາຍ ຊື້ສະຕັອກໄວ້ຫຼາຍ ບາດນີ້ຊິບໍ່ມີເງິນຊິໝູນຫັ້ນນະ ຄັນບໍ່ໄດ້ຂາຍອອກ. ລາວກໍຫງຸດຫງິດກັບຕົວເອງ ບາດນີ້ລົງມາເບິ່ງ ລົງມາກ້ອງກະລ່າງເຮືອນ ລາວຕົກໃຈເລີຍ. ລາວວ່າ ສະເພາະວ່າຂ້ອຍບໍ່ໄດ້ຍິນສຽງໄກ່ຂັນ ຂ້ອຍກໍເລີຍບໍ່ຕື່ນ. ປົກກະຕິຂ້ອຍຊິຕື່ນອັດຕະໂນມັດ ຍ້ອນໄດ້ຍິນສຽງໄກ່ຕົວເອງຂັນ. ແຕ່ມາຊຸດນີ້ໄກ່ຂອງລາວ 50 ກວ່າໂຕ ທຸກຄົນເຊື່ອບໍ່ວ່າຕາຍເບິດເລີຍ. ແບບວ່ານອນຕາຍໃນກະສຸ່ມໄກ່ງຸ້ມໄວ້ເລີຍ ກະສຸ່ມສີ່ຫ້າອັນນັ້ນ ໄກ່ຕາຍກັບຂີ້ດິນເລີຍ. ແລ້ວ ອ້າວ ລາວວ່າບໍ່ແມ່ນຊື້ໄກ່ພາຍຸມາບໍ່? ໄກ່ພາຍຸ ຄວາມໝາຍວ່າໄກ່ຕິດເຊື້ອໂລກ ໄກ່ຕາຍຫ່າ ໄກ່ຫຍັງຫັ້ນນະ ມັນຕິດເຊື້ອຫຍັງມັນຕາຍ. ລາວກໍ ໂອ້ຍ ລາວວ່າ ສະມາເປັນແນວນີ້ ລາວວ່າ ຈົນຊິເຂົ້າຊຸດພຸ້ນລະ ໄປເປີດເບິ່ງ ໄປຈັບເບິ່ງເນາະ ໄປຈັບຫິ້ວເບິ່ງຫັ້ນນະ ກໍປາກົດວ່າໄກ່ທຸກໂຕນະຄໍຫັກ. ແປກຫັ້ນນະທຸກຄົນ ໄກ່ຄໍຫັກ ແບບຈົກຂຶ້ນມາແລ້ວຄໍມັນຫັກຫັ້ນນະ ແຕ່ວ່າບໍ່ມີຮອຍເລືອດ ບໍ່ມີຮອຍສີກຂາດ ບໍ່ມີຮອຍກັດຮອຍຫຍັງເນາະ ມັນແປກຫັ້ນນະ ລາວວ່າ. ຕາຍແລ້ວວ່າ ສະມາເປັນຈັ່ງຊີ້ ຖ້າເກີດວ່າເປັນໝາ ຫຼືວ່າເປັນພັງພອນອີ່ຫຍັງເຂົ້າໄປກັດ ມັນກໍຕ້ອງມີຮອຍຕໍ່ສູ້ ໄກ່ມັນກໍຕ້ອງຮ້ອງສຽງດັງ ຕ້ອງມີຮອຍເລືອດ ຕ້ອງມີຮອຍຕີນຮອຍຫຍັງຫັ້ນນະ ຕ້ອງມີຮອຍກັດ ມີບາດແຜ. ອັນນີ້ບໍ່ມີຫຍັງເລີຍເນາະ ແບບໄກ່ຄໍຫັກເລີຍ. ພາຍໃນໄກ່ 50 ໂຕນະ ໄກ່ຄໍຫັກປະມານ 20 ຫຼື 30 ໂຕນີ້ແຫຼະ ທີ່ເຫຼືອມັນກໍຕາຍ ຕາຍແບບຕາຍບໍ່ຮູ້ສາເຫດຫັ້ນນະ ບໍ່ມີຮອຍບາດແຜຫຍັງເນາະ ບໍ່ຄໍຫັກ ແຕ່ວ່າພາຍໃນ 20 ຫຼື 30 ໂຕຫັ້ນ ຄໍຫັກເນາະ. ໂອ້ ລາວວ່າແປກແຮງບາດນີ້ ບາດນີ້ກໍເລີຍຊິກິນກໍບໍ່ກ້າກິນແລ້ວເນາະ ໄກ່ຈັກມັນຕາຍແບບໃດເນາະ ຈັກວ່າມັນຕາຍຫ່າຕາຍຫຍັງກໍຢ້ານຫັ້ນນະ ກໍເລີຍເອົາໄປຝັງ. ບາດນີ້ຂຸດຂຸມໃຫ້ລູກເອົາໄປຝັງເນາະ ລາວກໍ ໂອ້ຍ ຫຼຸບເນາະ ຫຼຸບເງິນເປັນເທົ່າໃດລ້ານ ລາວວ່າ ເປັນເທົ່າໃດລ້ານ ເປັນເທົ່າໃດແສນ. ໂອ້ ລາວກໍຄຶດໜ່າຍຄັນເນາະ ບາດນີ້ກໍເລີຍໄປເລົ່າໃຫ້ເຂົາຟັງ ໄປເລົ່າໃຫ້ເຂົາຟັງ ເຂົາກໍເລົ່າປາກຕໍ່ປາກ ເຂົາວ່າ ໂອ້ຍ ຄັນເວົ້າແນວນີ້ແມ່ນຜີປອບແລ້ວຊັ້ນ ແມ່ນຜີປອບມາຫັກຄໍກິນ. ປອບນີ້ຕ້ອງແມ່ນປອບເກັ່ງຂະໜາດແຫຼະ ເຂົາວ່າ ຕ້ອງແມ່ນປອບເກັ່ງ ແບບມັນກິນ ຄວາມໝາຍວ່າມັນອາດຈະບໍ່ໄດ້ກິນຄືຄົນເຮົາວ່າ ຄືເຮົາເຫັນໃນໜັງນະ ວ່າມັນສີກກິນກັດກິນແນວນັ້ນແນວນີ້ເນາະ. ອັນນີ້ແບບປອບທີ່ວ່າເກັ່ງແລ້ວເນາະ ປອບທີ່ວ່າເກັ່ງແລ້ວ ສາມາດກິນແບບບໍ່ໃຫ້ໄກ່ສົ່ງສຽງ ຫັກຄໍກິນ ຫັກຄໍກິນຫັ້ນນະ ແບບສູບກິນວິນຍານບໍ່ ຫຼືວ່າກິນແນວໃດເຮົາກໍບໍ່ຮູ້ນະ. ແຕ່ເຂົາເວົ້າວ່າປອບມາກິນແຫຼະ ຄັນລັກສະນະແບບນີ້ເນາະ ປອບມັນນຳເຈົ້າມາແຫຼະ ມັນເຫັນວ່າເຈົ້າໄດ້ໄກ່ມາຫຼາຍແລ້ວມັນນຳມາ. ມາບາດນີ້ ໂອ້ ລາວກໍຢ້ານເນາະ ກໍຢ້ານແລ້ວ ລາວວ່າ ສະເພາະຄືນຂ້ອຍຊິມານອນຫຼັບແສບຫຼັບນົວແທ້. ບາດນີ້ໄປຖາມລູກຊາຍ ລູກຊາຍຄົນທີ່ໄປນຳກັນນະກໍບໍ່ຮູ້ສຶກ ແຕ່ວ່າລູກຊາຍຄົນນ້ອຍ ລູກຊາຍຄົນຫຼ້າລາວຫັ້ນ ຜູ້ນ້ອຍ ໄດ້ຍິນ ລາວວ່າ ໄດ້ຍິນສຽງກຶກກັກ ກຶກກັກ ກຶກກັກຫັ້ນນະ ສຽງໄກ່ມັນຮ້ອງມັນຕື່ນ ຊິປຸກແມ່ກໍບໍ່ກ້າປຸກ ຢ້ານນະ ເດັກນ້ອຍເນາະ ມັນຢ້ານ ຢ້ານແບບຄົນມາລັກໄກ່ນັ້ນນີ້ນະ ກໍບໍ່ກ້າປຸກແມ່ ຖ້າປຸກແມ່ແລ້ວມັນຊິສຽງດັງແນວນັ້ນນີ້ນະ ຕາມປະສາເດັກນ້ອຍເນາະ ກໍບໍ່ກ້າປຸກແມ່ ກໍໄດ້ຍິນຢູ່ດອກ ສຽງກຶກກັກ ກຶກກັກ ກຶກກັກ ສຽງໄກ່ມັນແຕກມັນຕື່ນ ຄິດວ່າແມ່ຊິໄດ້ຍິນ ແຕ່ວ່າແມ່ກໍກັບອ້າຍພັດວ່າບໍ່ໄດ້ຍິນອີກ ນອນຫຼັບໄປເລີຍນະ. ອັນນີ້ກໍເປັນເລື່ອງແປກອີກເລື່ອງໜຶ່ງເນາະ ຂອງແມ່ຄ້າຊື້ຂາຍໄກ່ ແລ້ວກໍເຈີກັບເຫດການແປກໆເນາະທຸກຄົນເນາະ. ອາດຈະບໍ່ເຫັນຜີ ແຕ່ວ່າເຫດການທີ່ເກີດຂຶ້ນນະມັນແປກ ແລ້ວກໍມັນຫຼອນ ມັນເປັນຕາຢ້ານເນາະ ສຳລັບອາຍຸນນະນະ. ທຸກຄົນ ອັນນີ້ກໍເລື່ອງແປກໆອີກເລື່ອງໜຶ່ງເນາະ ທີ່ອາຍຸນເອົາມາເລົ່າໃຫ້ທຸກຄົນໄດ້ຟັງນຳກັນ.